ສະບາຍດີພີ່ນ້ອງເມືອງໄທ, ສະບາຍດີຄົນລາວທີ່ເຮັດວຽກຢູ່ເມືອງໄທ ແລ້ວກໍສະບາຍດີຄົນໄທທຸກໆຄົນທີ່ຢູ່ຕ່າງແດນນະຄັບທຸກຄົນ. ທຸກຄົນເນາະ, ວັນນີ້ບ່າວລີກໍຢູ່ບັນຍາກາດ ກັບບັນຍາກາດເດີມນະຄັບທຸກຄົນ, ຢູ່ທີ່ລົດ ແລ້ວກໍໄດ້ຂັບແທັກຊີແລ່ນຢູ່ໃນນະຄອນຫຼວງວຽງຈັນ. ທຸກຄົນເນາະ, ເນື່ອງຈາກອາທິດແລ້ວບ່າວບຸນມານີໄດ້ກັບບ້ານເນາະ, ຊ່ວງປະມານວັນທີ 5 ວັນທີ 6 ນີ້ເນາະ, ບ່າວບຸນມານີໄດ້ກັບບ້ານ ແລ້ວກໍໃນເມືອງໄທໄດ້ຈັດງານຂຶ້ນນະຄັບທຸກຄົນ, ກໍຄືງານກອງທັບອາກາດຄົບຮອບ 88 ປີ. ເປັນງານທີ່ຍິ່ງໃຫຍ່ອະລັງການມາກ, ແລ້ວບໍ່ຮູ້ວ່າຈັກປີເພິ່ນຈັດອີກນະທຸກຄົນ. ແລ້ວບ່າວບຸນມານີໄດ້ເຫັນການບິນເຄື່ອງລົບ ໂອ້ໂຫ ແບບສຸດຍອດນະທຸກຄົນ. ຈະມີອິນເດຍ ມີໄທ ແລ້ວກໍມີອີກສາມສີ່ປະເທດທີ່ຮ່ວມກັນນະ. ບ່າວບຸນມານີກໍບໍ່ແນ່ໃຈຄືກັນວ່າປະເທດຫຍັງແດ່ນະທຸກຄົນ, ແຕ່ວ່າເປັນສິ່ງທີ່ແບບສວຍງາມມາກ ແລ້ວກໍເປັນແຮງບັນດານໃຈໃຫ້ກະຕຸ້ນໃຫ້ລູກໆເມືອງໄທນະຄັບທຸກຄົນ, ຫຼານໆເມືອງໄທໄດ້ຂຶ້ນມາໄດ້ສືບທອດນະທຸກຄົນ, ແລ້ວກໍນຳຄລິບມາດູ ແລ້ວກໍໃຫ້ພີ່ນ້ອງເມືອງລາວ ໃຫ້ສອນລູກຫຼານຕົວເອງ ໃຫ້ສືບທອດແບບເອົາເມືອງໄທເປັນແບບຢ່າງນະທຸກຄົນ. ໂອ້ໂຫ ແບບສຸດຍອດຈິງໆນະທຸກຄົນ. ມາ ກ່ອນຈະໄປດູຄລິບກໍຢ່າລືມກົດໄລ ກົດ Subscribe ກົດຕິດຕາມ ແລ້ວກໍຢ່າຂ້າມໂຄສະນາ ເພື່ອເປັນການສະໜັບສະໜູນໃຫ້ບ່າວບຸນມານີນະຄັບທຸກຄົນ. ໄປດູຄລິບກັນເລີຍທຸກຄົນ. ທຸກຄົນ ເປີດຄລິບມາແລ້ວນະທຸກຄົນ. ອັນນີ້ຈະເປັນເຮືອລົບນະຄັບທຸກຄົນ. ດຽວຂໍ ເປັນເຮືອລົບນະ, ເປັນເຮືອລົບຂອງປະເທດອິນເດຍນະທຸກຄົນ ທີ່ໄດ້ບິນໂຊງານ ການຈັດງານ 88 ປີນະ, ຄົບຮອບ 88 ປີ. ແມ່ນບໍ່ທຸກຄົນ? ກໍຈະເປັນທະຫານຂອງອິນເດຍ. ຢາກຮູ້ວ່າປີໜຶ່ງເພິ່ນຈັດຈັກຄັ້ງນະຄັບທຸກຄົນ? ຜູ້ໃດທີ່ໄດ້ຮູ້ນະຄັບທຸກຄົນ ກໍຄອມເມັນບອກບ່າວບຸນມານີບ້າງນະ, ເພື່ອຈະໄດ້ເປັນຄວາມຮູ້ໃໝ່ໆ ແລ້ວກໍ ແມ່ນບໍ່ທຸກຄົນ? ປະຊາຊົນເນາະ, ປະຊາຊົນຫຼາຍໆແຫ່ງ, ປະຊາຊົນ ປະຊາກອນທີ່ໄດ້ມາດູໃນງານນີ້ ພາລູກພາຫຼານມານະທຸກຄົນ. ອັນນີ້ກໍຈະເປັນເຄື່ອງບິນລົບອິນເດຍນະ ທີ່ມາບິນໂຊ. ໂອ້ໂຫ ສຸດຍອດຈິງໆນະທຸກຄົນ. ນີ້ເນາະ ການປູກຝັງເມືອງໄທແບບຊອກຮຽນຮູ້ແຕ່ນ້ອຍໆຂຶ້ນມານະ. ເຫັນບໍ່ທຸກຄົນ? ນີ້ກໍມີການບິນຂຶ້ນແລ້ວເນາະ. ບິນເພື່ອແບບບິນໂຊງານເນາະ, ປ່ອຍຄວັນ, ປ່ອຍຄວັນກໍຈະເປັນສີເປັນຫຍັງສະຫຼັບຊັບຊ້ອນກັນໄປນະທຸກຄົນ. ບິນຢ່າງສວຍງາມເລີຍນະທຸກຄົນ, ເຮັດເປັນເຄື່ອງສັນຍະລັກຂອງເຮືອເນາະ, ເຮືອລົບ ເປັນສັນຍະລັກຂອງເຮືອລົບ M10 M16 ປະມານນັ້ນນະທຸກຄົນ, ທີ່ແບບບິນຮູບຮ່າງລັກສະນະໃນການທີ່ບິນຫວ່າງກີ້ນີ້. ໂອ້ໂຫ ກໍເປັນສິ່ງໜຶ່ງນະ ບ່າວບຸນມານີຄິດວ່າເປັນການກະຕຸ້ນໃຫ້ລູກໆຫຼານໆເມືອງໄທນະ ທີ່ຖ້າສົມມຸດວ່າເປັນອະນາຄົດຂອງຊາດເນາະ, ໃຫຍ່ຂຶ້ນມາກໍມີຄວາມກະຕຸ້ນນະ, ຜູ້ໃດທີ່ຢາກເຮັດຫຍັງແມ່ນຊັບພອດໄດ້ໝົດນະ ພີ່ນ້ອງເມືອງໄທເຮົາ. ໂອ້ໂຫ ຄັກອີ່ຫຼີນະທຸກຄົນ. ນີ້ທຸກຄົນ ກໍບັນຍາກາດກໍຈະປະມານນີ້ ໃນການທີ່ແບບບິນນະທຸກຄົນ, ບິນໂຊງານສຸດຍອດຈິງໆນະທຸກຄົນ, ສຸດຍອດອີ່ຫຼີເລີຍເນາະ ໃນການບິນ ແລ້ວກໍປ່ອຍຄວັນເນາະ, ສັນຍະລັກເປັນທຸງຊາດໄທ ທຸງຊາດຕ່າງປະເທດປະມານນັ້ນນະທຸກຄົນ, ຕາມທີ່ໄດ້ເຫັນພາບນະ. ເຫັນບໍ່ທຸກຄົນ? ໂອ້ໂຫ ເປັນການຈັດງານທີ່ຍິ່ງໃຫຍ່ນະ, ຄົບຮອບ 88 ປີເນາະ. ໂອ້ໂຫ ຄົບຮອບ 88 ປີກໍຫຼາຍເນາະທຸກຄົນ, ແລ້ວກໍດົນໆມີເທື່ອໜຶ່ງນະ ໃຊ່ໄໝ? ນານໆມີເທື່ອໜຶ່ງ ມີຄັ້ງໜຶ່ງ ແລ້ວກໍຈັດຢ່າງເຕັມທີ່ເລີຍໃຊ່ໄໝ? ກໍຕ້ອງຂໍໂທດນະຄັບທຸກຄົນ ທີ່ເວົ້າໄທແດ່ ເວົ້າລາວແດ່ເນາະ, ຝຶກຮຽນເວົ້າໄທເນາະ ເພື່ອວ່າວັນໜຶ່ງຈະໄດ້ໄປເມືອງໄທເນາະ. ຜູ້ໃດທີ່ແບບຢູ່ໃນສະຖານທີ່ແຫ່ງນີ້ນະທຸກຄົນ ຊ່ວງທີ່ຈັດງານນີ້ຂຶ້ນ ກໍຢ່າລືມຄອມເມັນບອກບ່າວບຸນມານີບ້າງນະເນາະ, ເພື່ອຈະໄດ້ແລກປ່ຽນວ່າງານນີ້ເພິ່ນຈັດມີຄວາມອະລັງການ ຄວາມສວຍງາມ ແລະ ໄດ້ບົດຮຽນຫຍັງແດ່ນະທຸກຄົນ. ຕາມທີ່ບ່າວບູລີໄດ້ເຫັນແບບວ່າ ພີ່ນ້ອງປະຊາຊົນເມືອງໄທເນາະ ໄດ້ມາຫຼາຍໆຄົນ ໄດ້ມາຖ່າຍຄລິບ ໄດ້ມາຫຍັງ ພາລູກຫຼານມາ ກໍເພື່ອກະຕຸ້ນເນາະ ໃຫ້ລູກໆຫຼານໆເນາະ ຖ້າວ່າຢາກເຫັນຫຍັງ ຢາກສຶກສາຫຍັງ ຢາກເກັ່ງກ່ຽວກັບຫຍັງ ແມ່ນປ່ອຍໄປເລີຍນະທຸກຄົນ. ຕາມທີ່ໄດ້ດູພີ່ນ້ອງເມືອງໄທ ໂອ້ໂຫ ສຸດຍອດຈິງໆເລີຍນະທຸກຄົນ. ວ້າວ ບິນມາແລ້ວທຸກຄົນ ຢ່າງສວຍງາມ ບິນແບບບິນຈວດໄປຈວດມາເນາະທຸກຄົນ ຈວດໄປຈວດມາເນາະ. ຢ້ານຂະໜາດນະ ຢ້ານທີ່ແບບວ່າເກີດອຸບັດຕິເຫດ ແຕ່ວ່າກໍເປັນລະດັບມືອາຊີບນະທຸກຄົນ ກໍຈະບໍ່ເກີດສິ່ງນີ້ຂຶ້ນມາເນາະ. ທັງພີ່ນ້ອງເມືອງໄທ ທັງພີ່ນ້ອງປະເທດອື່ນມາບ້າງນະຄັບ ທີ່ໄດ້ເຫັນບໍ່ທຸກຄົນ. ອັນນີ້ກໍຈະເປັນຄົນອິນເດຍນະ ຊາວຕ່າງຊາດອິນເດຍໄດ້ບິນໂຊງານນີ້ ແລ້ວກໍມີພີ່ໆ FC ຫຼາຍທ່ານໄດ້ຂໍລາຍ ໄດ້ຂໍອີ່ຫຍັງນຳເພິ່ນເນາະ ຄວາມເກັ່ງຂອງເພິ່ນເນາະ ເພິ່ນກໍເປັນມີ FC ພ້ອມຫັ້ນນະ. ນີ້ລົງລາຍເຊັນໃຫ້ເລີຍບັດນີ້. ໂອ້ໂຫ ພີ່ນ້ອງເມືອງໄທເອີຍ ແບບວ່າງົບທີ່ສ້າງງານນີ້ຂຶ້ນມານະທຸກຄົນ ກໍຈະໝົດອີກແລ້ວນະທຸກຄົນ. ແບບ ແຕ່ວ່າບໍ່ເປັນຫຍັງເນາະ ເມືອງໄທແບບວ່າຢາກໃຫ້ປະຊາຊົນ ຢາກໃຫ້ພີ່ນ້ອງ ຢາກໃຫ້ອັນລູກໆຫຼານໆໄດ້ເກັ່ງດ້ານໃດດ້ານໜຶ່ງ ແມ່ນທຸ່ມເທຢ່າງມະຫາສານນະ ຕາມທີ່ໄດ້ດູເນາະ ວິໄສທັດຂອງເມືອງໄທນະທຸກຄົນ. ການບິນເຈີດໄປເຈີດມາ ເຮັດເປັນສັນຍະລັກທຸງບໍ ປະມານນັ້ນນະທຸກຄົນ ເຫັນບໍ່? ປ່ອຍຄວັນອອກມາ ບິນແບບ ບິນໃກ້ໆກັນເລີຍນະທຸກຄົນ ກໍຢ້ານ ຢ້ານທີ່ແບບວ່າຈະເກີດອຸບັດຕິເຫດ ຫຼືວ່າອີ່ຫຍັງນະທຸກຄົນ ເຫັນບໍ່? ເປັນຕາສຽວຂະໜາດນະທຸກຄົນ ໂຄ້ງກໍໂຄ້ງໄປໂຄ້ງມານຳກັນເລີຍ ຈະຂຶ້ນຈະລົງ ຈະລ້ຽວຊ້າຍລ້ຽວຂວາເຂົ້າໄປນຳກັນ ບູວ່າແບບວ່າ ໂອ້ໂຫ ນັກເຄື່ອງບິນນີ້ສຸດຍອດຈິງໆເນາະ ບອກຄຳດຽວເລີຍວ່າສຸດຍອດເນາະ ເກັ່ງແຮງເນາະ ເກັ່ງອີ່ຫຼີເລີຍ ເຫັນບໍ່ທຸກຄົນ? ປາດໂທ້ ສະໝັກຄັກແທ້ເນາະ ເມືອງໄທເອີຍ ເບິ່ງແມ້ທຸກຄົນ ບິນເຫັນບໍ່? ເອົາອັນຄວັນຫັ້ນ ມີສອງລຳ ແລ້ວມີຫ້າລຳ ແລ້ວກໍສອງລຳບິນອ້ອມໄປອ້ອມມາເນາະ ເພື່ອເຮັດເປັນ ອີວານໄດ້ເຫັນເນາະທຸກຄົນ ສັນຍະລັກ ສັນຍະລັກຄວາມງາມນະທຸກຄົນ ອຽວໄປອຽວມາ ຄືຫຸງກິນນ້ຳນີ້ແຫຼະ. ບິນສາດໄປ ສວນກັນໄປສວນກັນມານະທຸກຄົນ ກໍເບິ່ງແລ້ວກໍເປັນຕາສຽວ ເປັນຕາຢ້ານນະເນາະ ບິນໄປບິນມາແບບນີ້ ເປັນຕາສຽວຂະໜາດເນາະ. ເຫັນບໍ່ ພີ່ນ້ອງເມືອງໄທກໍຫຼາຍໆຄົນໄດ້ໄປດູບັນຍາກາດນີ້ນະ. ແລ້ວກະພີ່ໆ FC ທ່ານໃດທີ່ໄດ້ໄປງານນີ້ ກໍຢ່າລືມຄອມເມັນບອກບ່າວບຸນມະນີເດີ້ວ່າ ເດືອນ ໄອ ປີໜຶ່ງ ຫຼືວ່າຈັກປີເພິ່ນໄດ້ຈັດເທື່ອໜຶ່ງ ແລ້ວກໍເພິ່ນຈັດນີ້ ສະຫຼອງນີ້ສະຫຼອງໃຫຍ່ນະທຸກຄົນ ສະຫຼອງໃຫຍ່ກັນເລີຍ ເຫັນບໍ່? ກໍຈະໝົດງົບປະມານຫຼາຍຂະໜາດ ເພາະວ່າໄດ້ຈ້າງ ຫຼືວ່າກໍໄດ້ເຊີນນະ ໄດ້ເຊີນທາງຊາວຕ່າງຊາດ ບໍ່ວ່າຈະເປັນອິນເດຍອີ່ຫຍັງ ຫຼາຍໆປະເທດໄດ້ມາບິນມາໂຊນະທຸກຄົນ ເຫັນບໍ່? ປາດໂທ້ ຄົນກໍເຍອະມາກນະທຸກຄົນທີ່ໄປດູ ໄປຊົມບັນຍາກາດນີ້ນະ. ວ່າມີຄວາມສວຍງາມຂະໜາດເນາະທຸກຄົນເນາະ ບິນໄປປ່ອຍຄວັນ ຄວັນກໍເປັນຄວັນສີນະທຸກຄົນ ນີ້ເຫັນບໍ່? ຄວັນສີສັນຍະລັກບິນ ໂອ້ ເຫັນບໍ່? ກ່ຽວໄປກ່ຽວມາເລີຍນະ ການທີ່ບິນແບບນີ້ນະທຸກຄົນ ກໍເປັນຕາສຽວເລີຍ ບ່າວບຸນນີ້ວ່າຕາສຽວຂະໜາດ ແຕ່ວ່າກໍເຊື່ອຝີມືຄົນໄທ ເຊື່ອຝີມືຊາວຕ່າງຊາດທີ່ໄດ້ມາງານນີ້ ກໍເປັນຄົນທີ່ແບບເກັ່ງເລີຍນະທຸກຄົນ ເກັ່ງອີ່ຫຼີເນາະ ເກັ່ງອີ່ຫຼີອີ່ຫຼໍນີ້ແຫຼະ ເມືອງໄທ ເຫັນບໍ່? ບິນ ເຄື່ອງບິນກໍຈະເປັນສັນຍະລັກ ເປັນ M16 ໂອ້ຍເນາະ ການທີ່ແບບວ່າ ການທີ່ຈະຝຶກຊ້ອມເນາະ ກໍຈະໝົດງົບຫຼາຍເນາະທຸກຄົນ ທີ່ຝຶກຊ້ອມ ແລ້ວກໍຈະເປັນແບບນີ້ ແລ້ວກໍອັນ ສຳລັບການໂຊແບບນີ້ເນາະ ກໍຄືບ່າວບຸນນີ້ໄດ້ເວົ້າເນາະ ໄດ້ໃຫ້ອັນພີ່ນ້ອງເມືອງໄທໄດ້ບອກລູກຫຼານກະຕຸ້ນເນາະວ່າ ກະຕຸ້ນຫົວໃຈວ່າຢາກເຮັດຫຍັງ ຢາກເຮັດແບບໃດນະທຸກຄົນ ກໍສາມາດເຮັດໄດ້ ເພາະວ່າເປັນປະເທດທີ່ຈະເລີນແລ້ວໄງເນາະ. ຫຼາຍໆຄລິບທີ່ອັນ ບາງຄົນວ່າເປັນປະເທດໄທກຳລັງພັດທະນາ ແຕ່ວ່າບ່າວບຸນນີ້ວ່າຄິດວ່າພັດທະນາເຍອະມາກນະ ເສັ້ນທາງຖະໜົນທຸກຢ່າງອັນດັບໜຶ່ງກໍວ່າໄດ້ ອັນດັບໜຶ່ງຂອງໂລກເລີຍນະທຸກຄົນ. ກໍນັ້ນນີ້ແຫຼະທຸກຄົນ ກໍຕັດໄປຕັດມາກໍລະວ່າເລື່ອງການຮຽນຮູ້ນີ້ແຫຼະນະ ຮຽນຮູ້ ຊອກປະສົບການໃໝ່ໆໃຫ້ລູກໃຫ້ຫຼານປະມານນັ້ນ. ເອົາ ທຸກຄົນເນາະ ບິນດ້ວຍຄວາມໄວຂະໜາດນະທຸກຄົນ ຈັກເກັ່ງຂະໜາດເລີຍ. ໂອ້ຍ ເກັ່ງແທ້ເດເນາະ. ບໍ່ວ່າຈະເປັນທາງພີ່ນ້ອງເມືອງໄທເນາະ ນັກເຮືອ ເຮືອຮົບບາງເທື່ອກໍເປັນຜູ້ຍິງດ້ວຍນະທຸກຄົນ. ໂອ້ ແບບເກັ່ງສຸດຍອດຈິງໆເນາະ. ແລ້ວກໍບາງຄົນກໍມີທ່ານຊາຍດ້ວຍເນາະ ຜູ້ຊາຍນະ ທີ່ໄດ້ຂັບເຮືອບິນນີ້ ແມ່ນແຕ່ຜູ້ຫຼໍ່ໆ ຜູ້ງາມໆ ໜ້າຕາດີໝົດນະທຸກຄົນ. ກໍດີໃຈນະທຸກຄົນທີ່ເມືອງໄທ ພີ່ນ້ອງເມືອງໄທໄດ້ຈັດງານນີ້ຂຶ້ນເນາະ ຄົບຮອບ 88 ປີຢ່າງສຸກໃຈ ແລ້ວກໍດີໃຈເຊັ່ນດຽວກັນນະຄັບ ຕາມທີ່ຕົວເອງມັກໃນເມືອງໄທກໍຍິນດີດ້ວຍ ແລ້ວກໍເຊື່ອວ່າຈະມີຄັ້ງຕໍ່ໄປອີກນະ ທີ່ຈັດງານແບບນີ້ຂຶ້ນ ເພື່ອໃຫ້ລູກຫຼານໄດ້ເຫັນ ໄດ້ດູ ໄດ້ກະຕຸ້ນໃຈ ໄດ້ມີ ຢາກໃຫ້ມັກແບບໃດໃຫ້ໄດ້ເຮັດແບບນັ້ນນະທຸກຄົນ. ກໍດີໃຈນຳນະທຸກຄົນ. ວ້າວ ການບິນໂຊແບບສຸດຍອດຈິງໆນະທຸກຄົນ ເຫັນບໍ່? ວ້າວ ກໍປະມານນີ້ເນາະທຸກຄົນ ທີ່ຄລິບກໍເປັນຄລິບທີ່ແບບວ່າເຫັນຫຼາຍໆລຳເຕີບທີ່ແບບວ່າມີຄວາມເກັ່ງ ມີຄວາມສາມາດໃນການບິນນະທຸກຄົນ. ກໍເປັນການສະຫຼອງຄົບຮອບນະ ກອງທັບອາກາດ ຫຼືວ່າກອງທັບໄທນະທຸກຄົນ 88 ປີຢ່າງສຸກໃຈ ກໍດີໃຈດ້ວຍນະຄັບທຸກຄົນ. ແລ້ວກໍການບິນນີ້ກໍເພື່ອແບບສະຫຼອງແບບນີ້ໃຫ້ປະຊາຊົນ ໃຫ້ຫຼາຍໆຄົນໄດ້ເຫັນໄດ້ດູວ່າເມືອງໄທມີຄວາມອະລັງການແບບໃດ ມີຄວາມເກັ່ງຫຼາຍໆດ້ານ. ທຸກຄົນກໍຂອບຄຸນທຸກຄົນນະຄັບທີ່ຕິດຕາມບ່າວບຸນໃນແຕ່ຕົ້ນຈົນຈົບ. ຂອບຄຸນທີ່ຕິດຕາມ ຂອບຄຸນທີ່ກົດໄລ ຂອບຄຸນທີ່ Subscribe ແລ້ວກໍຂອບຄຸນທີ່ບໍ່ຂ້າມໂຄສະນານະຄັບທຸກຄົນ. ຂໍໃຫ້ທຸກຄົນມີສຸຂະພາບແຂງແຮງນະຄັບ. ຕໍ່ໄປຈະເຈີຄລິບແບບໃດນະທຸກຄົນ ຍັງມີຫຼາຍຄລິບທີ່ບ່າວບຸນຈະນຳສະເໜີໃຫ້ຫຼາຍໆຄົນໄດ້ດູໄດ້ເຫັນວ່າເມືອງໄທມີຄວາມອະລັງການແບບໃດນະທຸກຄົນ. ຂອບຄຸນມາກໆຄັບ. ສະຫວັດດີຄັບ ບາຍ.